ນີ້ທຸກຄົນ ໃຜຢາກຮູ້ວ່າວິທີການເຮັດອັນຕຳຊີ້ນນີ້ ຢາກຮູ້ວ່າຕຳແບບໃດເນາະ ນີ້ທຸກຄົນ ຕຳຜືມໄມ້ທຳມະດາ ເຫັນບໍ່? ຜືມໄມ້ທຳມະດານ້ອຍໆ ແຕ່ວ່າອັນນີ້ຊີ້ນນີ້ ໂຕຊີ້ນນີ້ສ່ຳນີ້ເນາະ ແລ້ວກໍຍັງຊິຕໍ່ຕີນມັນມາອີກປະມານພຽງນີ້ທຸກຄົນ ຕໍ່ຕີນມັນມາອີກ ເບິ່ງ ເບິ່ງ ເບິ່ງທາງພື້ນມັນ ໂອ້ ງາມເວີຍໂຕນີ້ ງາມນະ ປ້າ ງາມ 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 ອັນນີ້ສະເພາະແຕ່ໂຕຊີ້ນເດີທຸກຄົນ ອັນນີ້ໂຕຊີ້ນນີ້ງາມແຮງອີ່ຫຼີ ປ້າ ຄັນຕຳອັນຜືມເຫຼັກນີ້ງາມກວ່ານີ້ອາຍະເນາະ ງາມ ອັນນີ້ຜືມໄມ້ທຳມະດາເນາະ ຜືມໄມ້ທຳມະດາ ເບິ່ງໃສ່ຊີນີ້ ທຸກຄົນວ່າຂາຍແພງເນາະ ຢາກໃຫ້ເບິ່ງວ່າພ້າຍນີ້ໃສ່ຈັກຊີ ນີ້ໜຶ່ງຊີ ສອງຊີ ສາມ ສີ່ ຫ້າຊີ ຕໍ່ຊີ້ນຜືນໜຶ່ງ ໃສ່ຫ້າຊີຕໍ່ຊີ້ນຜືນໜຶ່ງ ໂຕນີ້ເນາະ ຕີນມັນກະເອົາຊີນີ້ບໍ່ອາຍະ? ຕີນມັນ ເອົາຊີນີ້ນະ ຕີນມັນກະໃສ່ຊີນີ້ທຸກຄົນ ງາມເນາະ ເປັນລາຍດອກໄມ້ ລາຍດອກໄມ້ງາມເດ້ທຸກຄົນ ປ້າ ອັນນີ້ຢູ່ໃນມຸມມືດ ລາວຕຳຢູ່ເຮືອນທຸກຄົນ ງາມແຮງອີ່ຫຼີ ເບິ່ງ ນີ້ເຫັນບໍ່ ຜູ້ຕຳກະບໍ່ນ້ອຍບໍ່ໃຫຍ່ ເບິ່ງສ່ຳນີ້ແຫຼະ ໂຕຊີ້ນນີ້ ນີ້ເດ້ ນ້ອຍໆ ກະໂຕລາວນະ ລາວກະຕຳສົມກັບຜູ້ໂຕລາວ ເຫັນບໍ່ ແຕ່ວ່າລາວຍັງຊິຕໍ່ຕີນມັນມາພີ້ອີກ ປະມານແມັດປາຍເນາະ ແມັດ 20 ປະມານນີ້ແຫຼະ ຊີ້ນຮອດບໍ່ ຂ້ອຍກະບໍ່ຮູ້ຈັກ ລາວກະກະໂຕລາວນີ້ແຫຼະ ລາວຕຳ ນີ້ລາວເຮັດ ເຫັນບໍ່ ງາມໄດ໋ທຸກຄົນ.